ແມ່ສ່ຽວ ເຈົ້າຄືບໍ່ມາມື້ວານນີ້? ຮະ? ເຈົ້າຄືບໍ່ມາມື້ວານນີ້? ມາລ້າງຖ້ວຍເດ້ມື້ວານນີ້ ເຈົ້າເບິ່ງແດ່. ພີ່ນ້ອງ ມື້ນີ້ດາລາສາວຈັກຈັ່ງໃດມາຫຼິ້ນນຳພີ່ນ້ອງມື້ນີ້. ມາເຮັດເລັບ ມາທຳສວຍ ເຕັມປາກເຕັມຄຳແລ້ວເນາະ. ຍິນດີນຳເດີແມ່ສ່ຽວ ໄດ້ກັບເຂົາແລ້ວ ຍິນດີນຳ. ເຈົ້າກໍເວົ້າ ເອັຟ ຫັ້ນເດ້ ກໍບໍ່ແມ່ນອີຊີເດີ. ຮູ້ສຶກວ່າງາມດີເນາະ. ໂພດ ງ່າຍໆນະຄະ ຄັນມີ ເປັນຄົນມີລູກ ມີພໍ່ມີແມ່. ຢ້ານບໍ່ໄດ້ຄ່າດອງບໍ ຫຼືວ່າຈັ່ງໃດ? ຮະ? ເວົ້າ ເຮີ້ຍ ລາວວ່າເຈົ້າໃຈແຕກໃດ ເບິ່ງແດ່ລາວຫັ້ນ. ເບິ່ງແດ່ລາວນັ້ນ. ເຂົານັ້ນມີພໍ່ມີແມ່ ເຂົາວ່ານະ ບໍ່ເຫັນບໍ່ພຸ້ນ. ເຮັດ ມື້ງານເຮັດງາມໆນະແມ່ສ່ຽວນະ. ກໍຊິໃສ່ຊຸດຫາກິນ ຂ້ອຍມາຊຸດເຫຼືອງສີຟ້ານັ້ນເອງ. ບອກໄວ້ກ່ອນເດີ ຢ່າໃສ່ສິ້ນ ຢ່າໃສ່ ສະຫວັດດີເດີພີ່ນ້ອງເດີ ແມ່ສ່ຽວມາຫຼິ້ນນຳມື້ນີ້. ໂອ້ຍ ໃນຮອບຈັກເດືອນຈັກປີນີ້ພີ່ນ້ອງ ນາງບໍ່ໄດ້ມາເຮືອນ. ບໍ່ໄດ້ຢາກໄປ ບໍ່ໄດ້ຄິດໃນສະໝອງ ຊວນມານັ້ນ ໄປຊວນມາ ແມ່ນບໍ່? ມື້ນີ້ພາຜົວອອກຈາກບ້ານເດ້ ອອກຈາກສວນຈາກຫຍັງເນາະ ປົກກະຕິກໍຢູ່ແຕ່ສວນຕັ້ງແຕ່ ນາງວ່າເຂົາບໍ່ໄດ້ຢູ່ເສົາລົງລົມ ນາງຊິໄດ້ເອົາເສົາລົງລົມຜູ້ນີ້. ເອົ້າ ສະຫຼຸບວ່າເສືອໄມ່ໄດ້ຢູ່ນະຄະ. ບໍ່ໄດ້ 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 ຊິໄປສຳພາດໃໝ່ ຊິໄປສຳພາດໃໝ່ ບໍ່ໄດ້ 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 ງານນີ້ບໍ່ໄດ້ ເວົ້າເສືອ ເຮັດຫຍັງເວົ້າກໍຊິພາເມືອເນາະ. ເວົ້າກັນເຮີ້ຍ ເປັນໝໍເປັນຈໍ ເວົ້າກັນເປັນຕູເປັນຕາ. ຄັນວ່າເວົ້າມື້ນັ້ນນັ້ນວ່າ ຕົວເຄື່ອງບິນນັ້ນ ຕົວເຄື່ອງບິນນະທີ່ຈອງກໍຍົກເລີກ ບອກວ່າ ເບິ່ງແໜ່ ເພິ່ນວ່າຊິມື້ ຄືຊິວ່າຈັ່ງຊັ້ນ ບໍ່ໄດ້ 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 ໄປສຳພາດດູເຮີ້ຍ. ເຈົ້ານັ້ນແຫຼະໄປສຳພາດໂລດ. ຂ້ອຍຊິໄປສຳພາດແລ້ວບໍ່ໄດ້ແລ້ວນີ້. ເວົ້າສອງເທື່ອກໍວ່າຊິຢູ່ເຮີ້ຍ ມື້ນັ້ນທີ່ເຮົາໄປເລົ່າກໍບອກວ່າຊິຢູ່. ເຮັດຈັ່ງໃດເພິ່ນວ່າຊິຖິ້ມເມຍອອກງານຜູ້ດຽວ ງານກໍບໍ່ແມ່ນວ່າຊິງານໃຜ. ໂອ້ຍ ກໍດີໄດ້ໂອກາດລາວ ແມ່ນແມ່ສ່ຽວ ມື້ນັ້ນ ມື້ນັ້ນ ຖ່າຍຄລິບລົງເຟສ ມື້ນັ້ນເຈົ້າຕະແລແທ້ແທ້ໄດ້ແມ່ສ່ຽວ. ຄັນຊັ້ນ ຂ້ອຍຊິໄປບອກລາວໃຫ້ລາວກັບໂລດຊະ. ລາວວົງປະມານ 10 ໂມງໄປຮອດປະມານ 3-4 ໂມງຄືນ. ຍ່າພິມເຈົ້າມາໄດ໋ ຍ່າພິມເຈົ້າວ່າຊິມາດວນແກ້ວກັບເຈົ້າຢູ່. ມາໂລດ. ຍ່າພິມເຈົ້າບອກວ່າຊິມາດວນແກ້ວກັບເຈົ້າ. ເຫັນຢູ່ແຕ່ລະເທື່ອນະ ມຶງນັ້ນ ມຶງນັ້ນ ຈຶ່ງ ຄ່າລົດກະ 2 ລ້ານພີ່ນ້ອງ ຄ່າລົດເຖົ້າແມ່ມາ 2 ລ້ານ ເພາະວ່າເພິ່ນເອົາລົດຄັນຜູ້ໃໝ່ ເອົາລົດແລະເຮືອນຕິດກັບແມ່ພອງ. ຄ່າລົດ 2 ລ້ານເໝົາມາ 2 ລ້ານເລີຍ ນີ້ແຫຼະ 3 ລ້ານ ຊຸມເພິ່ນວ່າຊິພາກັນອອກ ຄ່າລົດພີ່ນ້ອງຕົວເອງ 3 ລ້ານ ມຶງເບິ່ງໄດ້ 5,000 ບາດ 3 ລ້ານ 5 ພີ່ນ້ອງຕົວເອງນັ້ນນະ 3 ລ້ານ ບັດນີ້ກໍເລີຍບອກອີ່ແມ່ໄປເວົ້າຄົນອື່ນ ມາຫາກັນ ເຂົາກໍໄປກາງຊອຍເດ້ ພີ່ນ້ອງນະ ບໍ່ແມ່ນວ່າພີ່ນ້ອງຫຍັງ ພີ່ນ້ອງນ້ອງອີ່ແມ່. ກໍນັ້ນແຫຼະເລືອດ ບ້ານຄືພີ່ນ້ອງ ວ່າທາງກູກໍບໍ່ແມ່ນວ່ານັ້ນເນາະ ຄັນວ່າເປັນການເປັນງານອັນນີ້ນະ ເຂົາບໍ່ໄດ້ເອົາ ເຂົາບໍ່ໄດ້ເອົາ ກາງຊອຍ ລາງເທື່ອນະຊື້ນ້ຳມັນໃສ່ເຂົາກໍຍັງບໍ່ໄດ້ເອົາ. ກໍນັ້ນແຫຼະ ໝູ່ບອກວ່າເຊົາ ເຊົາ ເຊົາ ໝູ່ວ່າໄປຫາຜູ້ໃໝ່ ໝູ່ວ່າ ກາງຊອຍ ເປັນຕາ ຄັນວ່າພີ່ນ້ອງມັນອາໄສກັນບໍ່ໄດ້ ມັນມີ ເອົາໄປເອົາມາແລ້ວບໍ່ໝູ່ ໝູ່ພຸ້ນ ໝູ່ພຸ້ນ. ກໍເລີຍໄປເວົ້າລົດໝູ່ ລົດແມ່ເຖົ້າ ກໍເລີຍ ລາວບອກວ່າ ລາວກໍຊິມານຳ ລາວວ່າ ກູກໍຊິມານຳ ກູກໍຢາກ ເຂົາຢາກມາ ເຂົາຢາກມາເຫັນບ້ານເຫັນເມືອງທາງບ້ານຄຶມສະຫວ່າງ ເຂົາວ່າ. ຂົາຢາກກິນກ້ອຍ ເຂົາຢາກກິນກ້ອຍປາເພຍນຳ ເຂົາວ່າ ຕັ້ງອາລີ ເຂົາບໍ່ໄດ້ມາເບິ່ງດອກ ຫຼືວ່າເຂົາມາເບິ່ງກັນ ນ້ອງມັນ ອັນນີ້ຊອຍຢູ່ກັບນ້ອງ ເຂົາມາເບິ່ງກະໃຫ້ເຂົາມາເບິ່ງໂລດ ເຂົາຈະໄດ້ຮູ້ວ່າຂ້ອຍເວົ້າພື້ນເຂົາ ກະເນາະ ເອື້ອຍໂຕເອງ ກະຫຼານໂຕເອງ ນັ້ນນີ້ນະ ແຕ່ວ່າເນາະ ເພາະວ່າລົດພໍ່ເຖົ້າທອງຄຳລາວຕິດນັ້ນເດ້ ລາວຕິດງານລູກລາວ ລາວແລ່ນຂຶ້ນອີ່ນັ້ນ ສາລະວັນ ມື້ດຽວກັບເຮົາເລີຍ ງານພໍ່ເຖົ້າທອງຄຳນະ. ເຮັດເບິດຊຸນິ້ວ ເ ຈົ່ງໄວ້ ຄືຈົ່ງໄວ້ນິ້ວນະ ຈົ່ງໄວ້ຈົກເຄີຫໍ ເລັບຕີນກໍເຮັດຢູ່ ເລັບຕີນນະເຮັດຢູ່ ແໜພີ່ນ້ອງ ຖ້ວຍລ້າງມື້ວານນີ້ ເອົາເຂົ້າມາໄວ້ຢູ່ນີ້ພີ່ນ້ອງ. ກຽມມາແລ້ວ ໄວ້ກະຊິເຮັດເລີຍຊະ ນອນແບບໃກ້ ໝູ່ອີ່ແມ່ພັດວ່າແຮງຕື່ນເຕັ້ນກວ່າອີ່ແມ່ ເພາະວ່າເຂົາຢາກມາເບິ່ງ ມີແຕ່ຄົນຢາກມາ ແຕ່ວ່າເຂົາບໍ່ວ່າງເດ້ມື້ນະ. ມຶງໃສ່ຄຳມາຫຼາຍໆເດີມື້ນັ້ນເດີ ໃສ່ຄຳມາຫຼາຍໆເດີ ແມ່ສ່ຽວ ແມ່ສ່ຽວເຈົ້າ ກະເຈົ້າມີໜ້າມີຕາພໍ່ສ່ຽວກັບແມ່ສ່ຽວ. ກູຍັງບໍ່ທັນຫາຍດຽວນີ້ ກູລືມໝ່ອງໄວ້ ລືມໝ່ອງໄວ້. ແມ່ສ່ຽວ ເຈົ້າໃສ່ມາຫຼາຍໆເດີແມ່ສ່ຽວ ມື້ນະເປັນໜ້າເປັນຕາໃຫ້ແດ່ ໃສ່ຄຳມາ ອີ່ແມ່ວ່າ ອີ່ແມ່ວ່າມີລຳວົງນ້ອຍບໍ່ ເຂົາຢາກເຕັ້ນລຳວົງນຳ ເພິ່ນວ່າ ຍ່າພິມເພິ່ນແຮງ ຍ່າພິມເພິ່ນບອກວ່າຢາກມາດວນແກ້ວ ຂ້ອຍຈອງໄວ້ແລ້ວ ຕຽມມາໂລດ ນັກຮ້ອງກໍຕຽມມາ. ເພິ່ນຊິພາກັນອອກມາແຕ່ຕີ 3 ພຸ້ນ ແຕ່ 3 ໂມງເພິ່ນວ່າ ແຕ່ຢ້ານເພິ່ນມາຫຼົງທາງເຂົ້າຫັ້ນແຫຼະ. ໂອ້ຍ ມັນມີທາງເສັ້ນດຽວ ມັນຊິຫຼົງໄປໃສ? ທາງແວ່ນ້ອງ ເຄີຍຕໍ່ຍາວກວ່ານີ້. ບອກລາວວ່າ ມີບາດປຶດ ເຄີຍຕໍ່ຍາວແຕ່ກິໂລ. ຂ້ອຍໂດນເຍາະ ເບິ່ງຊິໄປສຳພາດພໍ່ສ່ຽວກັນ. ຂ້ອຍໄດ້ຍິນແວ່ວໆມາ ວ່າຈັ່ງໃດ ສະຫຼຸບຊິເມືອ ຫຼືວ່າຊິຢູ່? ບໍ່ໄດ້ໃດ໋ ເວົ້າກັນໄວ້ແລ້ວ ເຈົ້າບໍ່ໄດ້ ເວົ້າເສືອ ເຈົ້າວ່າຍົກລົງຍົກເລີກເບິດແລ້ວ ຕົວະກະຈອງກັນ ຄືວ່າຊິເມືອ ເພາະວ່າບໍ່ໄດ້ໃດ໋ ເວົ້າກັນຕັ້ງໝໍເຈາະວ່າຊິຢູ່ນູ້ນນີ້ນັ້ນນຳກັນ. ສະຫຼຸບ ເອົາ ຕອບມາອີ່ຫຼີ ສະຫຼຸບຈັ່ງໃດ? ເມືອວັນທີ 28. ນັ້ນ ໂອ້ຍ ຈັກຈັ່ງໃດ ເບິ່ງແດ່ພີ່ນ້ອງ ເບິ່ງແດ່ ເວົ້າກັນແລ້ວໃດ໋ພີ່ນ້ອງ ເບິ່ງແດ່ ເວົ້າກັນຕັ້ງສອງເທື່ອໃດ໋ ຕັ້ງມື້ໄປເວົ້າຫັ້ນກໍເວົ້າກັນວ່າຕົກລົງກັນຢ່າງດີແລ້ວ ເບິ່ງແດ່ ບອກວ່າຊິຢູ່. ຕິດພາລະກິດອີ່ຫຼີ ຕິດວຽກຕິດງານ. ເບິ່ງ ວັນດຽວເອງເນາະ ເບິ່ງແດ່ຕິ ບໍ່ມີປີ້ ມັນຖືກວັນທີ 2 ນະ ວັນຈັນ ແລ້ວກໍເຂົ້າວຽກເດ້. ມັນເລື່ອນບໍ່ໄດ້ບໍ່ ຫຼືວ່າຈັ່ງໃດ? ມັນເວົ້າກັບເຂົາບໍ່ໄດ້ບໍ່? ບໍ່ໄດ້ ປີ້ຍົນບໍ່ມີ. ໂອ້ຍ ເສຍດາຍ ເບິ່ງແດ່ພີ່ນ້ອງ ແຄ່ວັນດຽວເອງໃດ໋. ເຮົາຕ້ອງຈອງໄວ້ລ່ວງໜ້າ ຄືເວົ້າແຫຼະ ມັນປີ້ເຕັມ. ຄັນຊັ້ນວັນທີ 28 ແມ່ນແລ້ວເນາະ. 28 ກໍໄດ້ຂຶ້ນຍົນແຕ່ເຊົ້າ. ໂອ້ຍ ເບິ່ງແດ່ພີ່ນ້ອງ ເວົ້າກັນໝໍເຈາະຢ່າງດີ. ໂອ້ຍ ມັນຊິມີຫຼາຍງານຢູ່. ມີຫຼາຍງານກໍຢາກໃຫ້ຢູ່ ເບິ່ງແດ່ ເຮົາກໍເວົ້າກັນແລ້ວ ມື້ນັ້ນກໍບອກວ່າເພິ່ນນະໄດ້ເປັນຄົນເວົ້າເອງພີ່ນ້ອງ ເພິ່ນວ່າເພິ່ນຈອງຕົວນະໄວ້ແລ້ວ ເພິ່ນຍົກເລີກໄດ້ ເພິ່ນວ່າເພິ່ນຍົກເລີກແລ້ວ ເບິ່ງແດ່ ເວົ້າກັນນັ້ນ ເຮົາກໍດີໃຈເນາະ ເຮົາກໍມາເວົ້າກັນມື້ນັ້ນ. ໄດ້ ເພິ່ນຈອງແລ້ວ. ແລ້ວກໍມື້ໄປເວົ້າ ມື້ໄປເລົ່າເພິ່ນນັ້ນ ເພິ່ນກໍບອກວ່າຊິຢູ່ ເບິ່ງແດ່ ບັດມາມື້ນີ້ເຂົາບອກວ່າຊິເມືອ. ມັນບໍ່ມີປີ້ວ່າງວັນທີ 1 ຫັ້ນນະ. ຊຸມເຈົ້າເບິ່ງແດ່ ຫຼາຍຄົນກະເນາະ ກຳລັງດີໃຈ ຄິດວ່າເພິ່ນຊິຢູ່ງານເຮົາ ຢູ່ງານກິນນຳກັນ ຫຼິ້ນນຳກັນ ມ່ວນຊື່ນໂຮແຊວ ເບິ່ງແດ່ ຈົນເວົ້າກັບເພິ່ນໄວ້ເດ້ພີ່ນ້ອງ ເວົ້າວ່າໃຫ້ເພິ່ນມາແຫ່ນຳນັ້ນນະ ມາເປັນແຂກເປັນເຈົ້າບ່າວ ພັດວ່າຊິເມືອ ເບິ່ງແດ່ ໂອ້ຍ ເສຍໃຈ. ຢາກຢູ່ຢູ່ ແຕ່ມັນບໍ່ມີຕົວ. ເລື່ອນບໍ່ໄດ້ຫວາ ເວົ້າອີ່ຫຼີ. ມັນບໍ່ມີປີ້ວ່າງ ປີ້ມັນເຕັມເບິດ ນະ. ຄັນມີກໍຢູ່ ມັນບໍ່ມີ ມັນເລື່ອນບໍ່ໄດ້. ເລື່ອນສັກອາທິດໜຶ່ງບໍ່ໄດ້ບໍ່? ຫຼັງງານຈັ່ງເມືອ. ຊິໄດ້ຂາດເດືອນຕິລະ. ຫຼືວ່າວັນທີ 28 ມາ ວັນທີ 1 ເມືອ. ອັນນີ້ມັນຊິເມືອບໍ່ໄດ້ ມັນບໍ່ມີຕົ໋ວ. ໂອ້ຍ ຕົ໋ວເຄື່ອງບິນມັນເຕັມ. ຍອມ ຍອມ ຍອມ. ກະຊ່າງຊະ ເອົາເປັນງານໜ້າຊະ. ກະກິນກ່ອນ. ເອົາ 27 27 ກະກິນຢູ່. ເອີ ຄັນຊັ້ນກະເວົ້າກັນ 26 27 ມາກໍໄດ້. ຄັນຊັ້ນກະ ເຮົາກໍມາກິນມາສະຫຼອງລ່ວງໜ້າເນາະ. ໂອເຄຊະ ຄັນວ່າຈັ່ງຊັ້ນ ແນວໃດມັນກໍຊິບໍ່ໄດ້ກິນນຳກັນຢູ່ແລ້ວ ບໍ່ໄດ້ຢູ່ມື້ງານ ເຮົາກໍກິນກ່ອນຊະ. ກໍອຸ່ນກ່ອນ. ມາອຸ່ນກ່ອນ. ໂອເຄຊະ ໂອເຄ ເວົ້າກັນແຫຼະນະ. ເອີ ໂອເຄ ໂອເຄຊະ. ເອີ 27 ຊະ 26 ກໍໄດ້ 27 ກໍໄດ້ ແລ້ວແຕ່ ເພາະວ່າເຮົາກໍຍັງຊິມີວຽກຫຼາຍຢ່າງຢູ່ເດ້ເຮັດ. ມາ 27 ກໍໄດ້ ໂອເຄຊະ. ບໍ່ວ່າກັນ ບໍ່ຢູ່ກັນເນາະ. ຈະໄດ້ກໍຄືວ່າແຫຼະພີ່ນ້ອງ ຕ່າງຄົນກໍຕ່າງມີພາລະໜ້າທີ່ຂອງໃຜມັນເນາະ. ອັນນີ້ກໍຂ້ອຍກໍໄດ້ເລົ່າໄດ້ບອກເພິ່ນແລ້ວ ພີ່ນ້ອງ ເພິ່ນບໍ່ຢູ່ກໍບໍ່ເປັນຫຍັງ ເພາະວ່າກໍທຸກຢ່າງກໍຄືເກົ່າແຫຼະພີ່ນ້ອງ ນຳກັນເນາະ. ໂອເຄ ໂອເຄ. ເພິ່ນບອກວ່າ ແມ່ສ່ຽວມາລາໄລ່ເມືອແລ້ວ ບໍ່ໃຫ້ຢູ່ມື້ງານນະ ເພິ່ນຊິບໍ່ໄດ້ທະແລດທະແທນ. ເພິ່ນ ລາວບອກວ່າລາວຊິມາກິນອຸ່ນວັນທີ 27 ເຮີ້ຍ. ກິນລ່ວງໜ້າວັນທີ 27 ເພາະວ່າເພິ່ນເລື່ອນຕົ໋ວບໍ່ໄດ້ ວັນທີ 28 ບໍ່ໄດ້ ຊິເມືອວັນທີ 28 ຢູ່ບໍ່ໄດ້ ເລື່ອນຕົ໋ວບໍ່ໄດ້ ຄາງານຄາການເພິ່ນ. ອັນນີ້ກະ ເຮົາກະບໍ່ວ່າກັນເນາະ ກະເລີຍນັດເພິ່ນວ່າ ວັນທີ 27 ມາກິນຊະ ມາກິນແບບ ມາກິນຫຍັງວັນທີ 27? ກະເພິ່ນບອກວ່າມາ ເອີ ມາຫຼິ້ນມາອີ່ຫຍັງກ່ອນກັບຫັ້ນເດ້ລະເຮີ້ຍ. ເອີ ຊິມາຜູກແຂນກ່ອນລ່ວງໜ້າ. ເພາະເພິ່ນບໍ່ໄດ້ຢູ່ເດ້. ບໍ່ຄົບຄູ່ແລ້ວເນາະພີ່ນ້ອງ ເພິ່ນຮ້ອງຄູ່ອັນ ເອົາຮອດຟ້ອນລຳວົງພາດ. ໂອ້ ສາ ເຮີ້ຍ ບໍ່ມີສຳລອງຊັ້ນບໍ? ເຮົານັ້ນດີໃຈຕອນທີ່ເພິ່ນເວົ້າ ຊິມາແບບວ່າ ມາແຫ່ມາອີ່ຫຍັງນຳເດ້ ທາງເຮົາຈອງໂຕເພິ່ນໄວ້ແລ້ວ. ກຳລັງດີໃຈ ຄິດວ່າຊິຢູ່ ເວົ້າກັນຮອດສອງສາມເທື່ອ ກະວ່າຊິຢູ່ ບັດມາບັດຫົວເລື່ອນບໍ່ໄດ້ ບໍ່ໄດ້ ມັນບໍ່ມີຕົ໋ວ ເພິ່ນວ່າຖ້າເລື່ອນກະ ມັນຕ້ອງໄດ້ເມືອມື້ນັ້ນ. ຊື້ຕົງໆໂລດ ເວົ້າມື້ນັ້ນວ່າຍົກເລີກ. ເວົ້າບໍ່ ຢ່າໄປເຊື່ອເດີ ຄົນເມົານະພີ່ນ້ອງເດີ. ຄົນເມົາໄມ່ມີສັດຈະໃນວົງເຫຼົ້ານະຄະ ໄມ່ມີສັດຈະໃນວົງເຫຼົ້າ. ນີ້ເບິ່ງໄວ້ນີ້ນາ ເບິ່ງໄວ້ນີ້ ຢ່າໄປເຊື່ອ. ສຳລັບ ເອີ ຢ່າໄປເຊື່ອລາວນີ້ນັ້ນ. ເອື້ອຍນີ້ຢ່າໄປເຊື່ອລາວ ລາວເວົ້ານັ້ນ. ອີ່ຫຼີແລ້ວກະ ບໍ່ເຄີຍເຈີກັນບໍ? ບໍ່ເຄີຍເຈີກັນ. ແລ້ວມື້ນັ້ນລາວກໍໜ້າຊິມີໂຕສຳລອງໄວ້ຢູ່ດອກເຮີ້ຍ ອອກໄປຟ້ອນລຳວົງສາມັກຄີນະເຮີ້ຍ. ດຽວ ບັກອັນຊານັ້ນເດ້ ກະວ່າຢູ່ໄດ້ ຊາມັນກະວ່າຢູ່ໄດ້ເຮີ້ຍ. ໃຊ້ເວລາ ໃຊ້ເວລາມັນກະງາມ ແມ່ສ່ຽວ ເຮັດຊາອັນນັ້ນ ຈົກຄຸຍຜົວ ຈົກເສຍຄຸຍເຂົາບໍ່ຮູ້. ເອົາອີກແລ້ວ. ໂອ້ຍ ພວກກູແຮງມາກເລີຍ ຊິມີເລັບຊິເກົ່າໆໄປນຳ. ບໍ່ເຊື່ອ ບໍ່ເຊື່ອ. ເອົາເລີຍເນາະ. ເຈົ້າເຊື່ອຢູ່ແມ່ສ່ຽວ ເຈົ້າເຊື່ອຢູ່ ນັ້ນ ຍາມຜິດກັນ ແມ່ສ່ຽວ ຈະເວົ້າໃຫ້ເຈົ້າ ເຂົາເຈົ້າ ເອີ ເວົ້າມາ ນາງເວົ້າຫຍັງແດ່? ກູຈະໃຊ້ຈັງຊີ້ ມີແຕ່ຜິດກັນຢູ່ນຳກັນນະ. ເອີ ມີແຕ່ ຍາມຜິດຂຸດອອກມາຈົນເບິດ ເອົາຄວາມຈິງມາເວົ້າຈົນເບິດ. ເອີ ຂ້ອຍຊິໄດ້ສຳພາດເຈົ້າແມ່ສ່ຽວເປັນຢ່າງເປັນທາງການ. ເຈົ້າເລົ່າອອກມາວ່ານາງເວົ້າຫຍັງແດ່. ເຊື່ອມັນ. ກໍເວົ້າຄວາມຈິງປານນັ້ນແລ້ວ. ເຮີ້ຍ ເອົາເສົາລົງ ເອົາເສົາລົງຫຼຸມນີ້ກໍຊິບໍ່ມຸມໝູ່ມຸມພວກເລີຍເຮີ້ຍ. ໄປຈັບລົງນ້ຳເນາະ. ດຽວລົດເຂົາກໍຍໍ. ເອົາ ເຮົາກໍໄປລູບໄປຄ້ຳ ເຮັດຈັ່ງໃດຊະ? ເອີ ຄື ລົດເຂົາກໍມີ. ຊິຕຳຕີນພີ່ນ້ອງ ຊິຕຳຕີນສູ່ເພິ່ນກິນ ເພາະວ່າ ຈັກຊິເຮັດຫຍັງເນາະ ພີ່ນ້ອງ ຊິຈັກຕຳ ເພາະເຮົາກໍບໍ່ໄດ້ຕຽມຫຍັງ ມີໄກ່ຢູ່ໃນຕູ້ນະ. ໄກ່ໂຕໜຶ່ງມີຢູ່ໃນຕູ້ຊື້ ໄກ່ທີ່ຂ້ອຍຊື້ມາຫັ້ນໃດ໋. ເອີ ແກງລົງອັນ ເອີ ເຮົາຍັງມີຢູ່ ພໍການຢູ່ລະ ໄດ້ ໄກ່ ມີ ຢາກກິນບໍ່? ໄດ້ບໍ່? ຢາກເອົາມາຕົ້ມທັງໂຕເລີຍ ເອົາໄປຕົ້ມທັງໂຕ ເອີ ຕົ້ມສົ້ມເນາະ ຕົ້ມສົ້ມ ແມ່ນ ສັ່ງ ກະສັ່ງລາວໂລດແຫຼະຊະ ເອົາໂຕນ້ອຍກະໄດ້ ມັນມີຫຼາຍລຸ້ນອັນນັ້ນຢູ່ ເອີ 120 ກະມີ 130 ກະມີນຳລາວອະ ນຳເອື້ອຍເຕົ້າ 120 ກະມີ 100 ແລ້ວແຕ່ລາຄາ ມັນມີຫຼາຍລາຄາ 150 180 160. ໂອ້ຍ ຈະຈົ່ງໄວ້ອີ່ຫຍັງເດ ຖ້າແທ້ກະຕື່ມຕໍ່ໂລດພໍດີ ມັນຊິພໍເປັນຍາວໆ ຈົກໄປ ເຊີງກັນ ໂອ້ຍ ກູບໍ່ເຮັດຍາກວ່າ ກູແຮ່ງກະເຊີງບ່ອຍກວ່າມຶງກະວ່າ ກູຊຽນມາກ່ອນມຶງ ພຸ້ນ ເຮີ້ຍ ສະແດງວ່າມຶງບໍ່ຊຽນນັ້ນແຫຼະ ມີເລັບເຮັດບໍ່ໄດ້ອີກນັ້ນ. ໂອ້ຍເນາະ ເອົາໄປພີ່ນ້ອງ ອຳລາພາຈາກລະພີ່ນ້ອງ ຕາມຄລິບໜ້າເດີພີ່ນ້ອງເດີ ຊິໄປຕຳສູ່ແມ່ສ່ຽວກິນພີ່ນ້ອງ ສະຫວັດດີຄັບຜົມ. ສະຫຼຸບກໍຄືບ່າວເສືອໄມ່ໄດ້ຢູ່ເນາະ ເສຍໃຈ ເສຍໃຈພີ່ນ້ອງ ເສຍໃຈ. ຄົນບາງຄົນຄືຊິນັ້ນແທ້ເນາະ ຄືຊິຕະແຫຼແຖແຖດຄັກເຕັມທີ່ຢູ່ເນາະ ມື້ນັ້ນເນາະ. ເອີ ເຮີ້ຍ ຈັບຄໍລາວເຊີນແຖວນີ້ໂລດເຮີ້ຍ ມື້ນັ້ນນັ້ນ. ຈົບ.